ໃນວັນທີ 31 ພຶດສະພາ 2025 ໜ່ວຍງານກໍ່ສ້າງຮາກຖານການເມືອງ ກົມໃຫຍ່ການເມືອງກອງທັບ ໄດ້ເຄື່ອນໄຫວຊຸກຍູ້ວຽກງານວິຊາສະເພາະຕາມສາຍຕັ້ງ ໃຫ້ແກ່ພະນັກງານກໍ່ສ້າງຮາກຖານຢູ່ບ້ານຈຽງຕອງ, ບ້ານຫ້ວຍໄມ້ຊ້າງ ແລະ ບ້ານກ້ອນຕື້ນ ເມືອງປາກທາ ແຂວງບໍ່ແກ້ວ, ນຳໂດຍສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ, ມີຜູ້ຕາງໜ້າກົມກໍ່ສ້າງຮາກຖານ, ກົມນະໂຍບາຍ ກົມໃຫຍ່ການເມືອງກອງທັບ, ມີສະຫາຍພັນເອກ ຄຳສອນ ໄຊຍະວົງ ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງບໍ່ແກ້ວ, ສະຫາຍ ແສນ ຮົວວາ ເຈີຊົວ ເລຂາພັກບ້ານ ນາຍບ້ານບ້ານຈຽງຕອງ ພ້ອມດ້ວຍພະນັກງານຮາກຖານບ້ານເຂົ້າຮ່ວມ. ຈຸດປະສົງໃນການເຄື່ອນໄຫວໃນຄັ້ງນີ້ ເພື່ອຮັບປະກັນໃຫ້ແກ່ການປະຕິບັດໜ້າທີ່ຂອງໜ່ວຍງານກໍ່ສ້າງຮາກຖານການເມືອງ ມີຜົນສຳເລັດຕາມການມອບໝາຍ, ເພື່ອຈັດຕັ້ງຜັນຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍຄືມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງກະຊວງປ້ອງກັນປະເທດວາງອອກ ໃຫ້ປາກົດຜົນເປັນຈິງ, ຮັບປະກັນໃຫ້ແກ່ການກໍ່ສ້າງຮາກຖານບ້ານ ຕິດພັນກັບການສ້າງຕາໜ່າງປ້ອງກັນຄວາມສະຫງົບຢູ່ຂັ້ນຮາກຖານບ້ານ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ, ຖືວຽກງານສຶກສາອົບຮົມການເມືອງນຳພາແນວຄິດເປັນບັນຫາສຳຄັນ ເພື່ອເຮັດໃຫ້ບ້ານຮາກຖານມີຄວາມສະຫງົບປອດໄພ.